ເວົ້າໂດຍລວມຊະເນາະ ຂອງທະນາຄານນະ ສົມມຸດວ່າກູ້ເງິນ ໂດຍເງື່ອນໄຂໃນການກູ້ນີ້ເນາະ 1 ຕື້ ດອກເບ້ຍ 12% ຕໍ່ປີເນາະ ຄັນເປັນຕໍ່ເດືອນກໍແມ່ນ 1% ເນາະ ຖ້າກູ້ 5 ປີກໍແມ່ນເທົ່າ 60 ເດືອນ ຖ້າເງື່ອນໄຂນີ້ນະຄືກັນເນາະ ແຕ່ວິທີເນາະ ວິທີໃນການຄິດໄລ່ແຕກຕ່າງກັນຫັ້ນນະ ກໍຈະໃຫ້ຜົນລັບຂອງດອກເບ້ຍບໍ່ຄືກັນ. ດຽວມາເບິ່ງວິທີການຄິດໄລ່ເນາະ ອັນນີ້ເປັນວິທີທີໜຶ່ງ ນີ້ແມ່ນຄິດໄລ່ຕາມມູນຄ່າຕົ້ນທຶນຍັງເຫຼືອເນາະ ໂດຍຊຳລະຕົ້ນທຶນຄົງທີ່ນີ້ ຄັນຊຳລະໂດຍຕົ້ນທຶນຄົງທີ່ນະ ວິທີການພື້ນຖານເນາະ ທີ່ແບັງເພິ່ນນິຍົມໃຊ້ກໍຄືຫຍັງ? ເອົາມູນຄ່າຕົວນີ້ຫານໃຫ້ງວດເນາະ ງວດທີ່ຕ້ອງຈ່າຍ ສະແດງວ່າຕົກງວດໜຶ່ງຢູ່ 16 ລ້ານ ແລ້ວຄ່ອຍມາໄລ່ດອກເນາະ. ສົມມຸດວ່າຈັນລຶບຕົວນີ້ອອກກ່ອນ ເພື່ອໃຫ້ເບິ່ງນຳກັນເນາະ. ນີ້ ສົມມຸດລຶບຈັ່ງຊີ້ອອກ ນີ້ ຕົ້ນທຶນ ສ່ວນດອກນີ້ມາແຕ່ໃສເນາະ ວິທີການຄິດໄລ່ ຖ້າປົກກະຕິແລ້ວນະ ແບັງເນາະ ເວລາເຮົາກູ້ແບັງນະ ແບັງຈະຄິດໄລ່ເລື່ອງຕາຕະລາງອັນການຊຳລະໜີ້ໃຫ້ເນາະ ແຕ່ເວລາເຮົາຊຳລະຈິງຫັ້ນນະ ກໍຂຶ້ນກັບທະນາຄານເນາະ ຖ້າເພິ່ນຫັກເງິນໂອໂຕ້ເລີຍນະ ກໍແລ້ວໄປ ມັນກໍຈະເປະກັນ ແຕ່ຖ້າວ່າເພິ່ນບໍ່ຫັກເງິນໂອໂຕ້ ເພິ່ນໃຫ້ເຮົາໄປສົ່ງມອບເອງນະ ເຮົາກໍຕ້ອງໄດ້ປະເມີນແລະທ້າຍປີມາ ວ່າເຮົາຊິຕ້ອງຕັ້ງຄັງຮັບຄັງຈ່າຍໄວ້ເທົ່າໃດເນາະ. ສົມມຸດວ່າຈັ່ງຊີ້ ວິທີການຄິດໄລ່ດອກເນາະ ຕົ້ນທຶນຕໍ່ລະງວດເນາະ ຊຳລະເທົ່ານີ້ ດອກເທົ່າໃດ ດອກວິທີການຄືເອົາຕົວນີ້ຄູນໃຫ້ອັດຕາເນາະ ອັດຕານີ້ 1% ນີ້ນະ ກໍລັອກມັນໄວ້ເລີຍເນາະ ລັອກສູດໄວ້ຕົວນີ້ ໃຫ້ມັນຖືຄົງທີ່ມາ ກໍສະແດງວ່າຕົກເດືອນໜຶ່ງ 10 ລ້ານ ມູນຄ່າຊຳລະມັນເນາະ ກໍຈະເອົາຕົ້ນທຶນບວກດອກເບ້ຍນະ ກໍອອກຢູ່ ສະແດງວ່າງວດທີໜຶ່ງເທົ່ານີ້ ຕົ້ນທຶນຍັງເຫຼືອເນາະ ຍັງເຫຼືອວິທີການກໍຍັງນີ້ ເອົາມູນຄ່າສິນເຊື່ອນີ້ລົບໃຫ້ຕົ້ນເນາະ ເງິນຕົ້ນທີ່ຈ່າຍໄປ ສະແດງວ່າງວດທີໜຶ່ງນີ້ ຖ້າຈ່າຍເຕັມເນາະ ຖ້າມັນເຕັມເດືອນນີ້ກໍຕ້ອງເສຍເທົ່ານີ້ ງວດຕໍ່ມາເນາະ ເຮົາກໍສາມາດໃຊ້ສູດນີ້ໄດ້ເລີຍ ຕົວນີ້ນີ້ໃຊ້ສູດລາກເລີຍໄດ້ເນາະ ລາກອອກມານີ້ ມັນກໍຈະດຶງສູດຕົວນີ້ມາຄູນເນາະ ໄປຄູນ 1% ກໍຈະອອກມານີ້ ສ່ວນມູນຄ່າການຊຳລະ ກໍເອົາຕົ້ນກັບດອກບວກກັນ ສ່ວນມູນຄ່າຍັງເຫຼືອ ອັນນີ້ກໍລາກສູດໄດ້ເລີຍເນາະ ເນີ້ຍ ກໍອອກມາຈະຫຼຸດລົງ ຫຼຸດລົງ. ຄັນດ້ວຍວິທີນີ້ເນາະ ເມື່ອຄົບ 60 ງວດນະ ຫຼື 60 ເດືອນນະ ຈະເສຍດອກເບ້ຍ ນີ້ແຫຼະດອກເບ້ຍນີ້ ຈະເສຍດອກເບ້ຍຢູ່ ໄລ່ລວມມານີ້ 305 ລ້ານ ເງິນຕົ້ນບວກກັນມານີ້ ແຕ່ຕົ້ນມາຈົນຮອດນີ້ນະ 1 ຕື້ເທົ່າເກົ່າ ເຫັນບໍ່? ດອກເບ້ຍນີ້ 305 ລ້ານ ແຕ່ຕົ້ນຈົນຮອດງວດສຸດທ້າຍເນາະ ເສຍດອກຕົວນີ້. ສັງເກດເນາະ ດ້ວຍວິທີນີ້ເດ້ ຄິດໄລ່ເນາະ ດ້ວຍຕົ້ນທຶນຄົງທີ່ນີ້. ມາເບິ່ງວິທີທີສອງ ອັນນີ້ແບັງກໍນິຍົມໃຊ້ຄືກັນເນາະ. ເອົາໃໝ່ກັນ ເອົາຕົວນີ້ມາໃສ່ກັນເນາະ ມູນຄ່າຍັງເຫຼືອ ໂດຍນະ ວິທີການນີ້ ເປັນວິທີທີສອງເດີ ອາຈານລືມປ່ຽນໃຫ້ ຄິດໄລ່ມູນຄ່າຕາມມູນຄ່າຍັງເຫຼືອນະ ໂດຍໄລ່ຈາກມູນຄ່າຊຳລະແຕ່ລະງວດຄົງທີ່ ໂດຍວິທີການຄິດໄລ່ເນາະ. ອັນນີ້ວິທີການເດ້ ໂດຍມູນຄ່າຊຳລະແຕ່ລະງວດຄົງທີ່ນະ ຄົງທີ່ ແຕ່ລະງວດຄົງທີ່ ຕົວນີ້ຈະໄດ້ໃຊ້ສູດເນາະ ໝາຍຄວາມວ່າມູນຄ່າຕໍ່ງວດນີ້ນະ ນີ້ຈະມີສູດຢູ່ນີ້ ອາຈານຂຽນສູດໄວ້ໃຫ້ລະ. ປົກກະຕິແລ້ວນີ້ ແບັງທີ່ມັກໃຊ້ເນາະ ວິທີນີ້ສ່ວນໃຫຍ່ຈະເປັນອັນແບັງຂອງຕ່າງປະເທດເນາະ ຕ່າງປະເທດ ຫຼື ເອກະຊົນ ເພິ່ນກໍອາດຈະມັກໃຊ້ວິທີນີ້ ເພາະວ່າມັນງ່າຍຕໍ່ລູກຄ້າ ຄືເຂົາຮູ້ໂລດວ່າແຕ່ລະເດືອນນີ້ຕ້ອງຈ່າຍເທົ່ານີ້ເທົ່ານີ້ ແຕ່ລະງວດ ຈະແຕກຕ່າງຈາກວິທີທີໜຶ່ງ ທີ່ຕ້ອງມາເບິ່ງຫ້ອງນີ້ເນາະ ມູນຄ່າຊຳລະ ແຕ່ອາດຈະຫຼຸດລົງ ຫຼຸດລົງ ຍ້ອນວ່າດອກເບ້ຍມັນຫຼຸດລົງເດ້ເນາະ ເພາະເຮົາຈ່າຍຕົ້ນໄປແລ້ວ. ວິທີນີ້ຄືກັນນີ້ນະ ດອກເບ້ຍກໍຫຼຸດລົງຄືກັນນະ ສັງເກດມັນຫຼຸດລົງ ຫຼຸດລົງ ແຕ່ມູນຄ່ານີ້ ອັນນີ້ກະຄົງທີ່ ກໍຖືວ່າແຕ່ລະເດືອນເຮົາຕ້ອງສະແປເງິນໄວ້ສ່ຳນີ້ແຫຼະ ເພື່ອຊິຈ່າຍທັງຕົ້ນທັງດອກເນາະ ໃນມູນຄ່າຄົງທີ່. ຊັ້ນຈາກເງື່ອນໄຂດຽວກັນເນາະ ອັດຕາແລກປ່ຽນ ອັດຕາດອກເບ້ຍດຽວກັນນີ້ນະ ວິທີການຄິດໄລ່ຈັ່ງຊີ້ ໃຫ້ເອົາຫ້ອງນີ້ນະ ຄູນກັບຫ້ອງນີ້ນະ ຄືເອົາເງິນຕົ້ນຄູນດອກເບ້ຍ ແລ້ວຫານນະ. ຫານໃນທີ່ນີ້ນີ້ໝາຍຄວາມວ່າໃສ່ວົງເລັບອັດເລີຍນະ ໝາຍເຖິງຫຍັງ ຄວບຄຸມທັງໝົດ ເອົາມາຫານທາງລຸ່ມ. ອັນນີ້ເປັນຕົວຫານນະ ຕົວທາງລຸ່ມນີ້ເນາະ ກະເອົາໜຶ່ງລົບໃຫ້ ໜຶ່ງບວກໃຫ້ດອກເບ້ຍຄືນເນາະ ແລ້ວຍົກກຳລັງເນາະ ຕົວເປັນກຸ່ມ ອັນນີ້ຄືຍົກກຳລັງ ແລ້ວລົບໃຫ້ຈຳນວນງວດນະ. ສັງເກດຈາກສູດນີ້ເນາະ ນີ້ອອກມານີ້ເປັນມູນຄ່າຊຳລະຕໍ່ງວດ ທຸກໆງວດຈະຕ້ອງຈ່າຍເງິນເທົ່ານີ້. ບາດນີ້ເບິ່ງດອກເບ້ຍເນາະ ດອກເບ້ຍນີ້ນະ ໄລ່ແນວໃດ? ວິທີໄລ່ດອກເບ້ຍກໍຄືເກົ່າເນາະ ກໍເອົາມູນຄ່າຍັງເຫຼືອນີ້ນະ ຄູນໃຫ້ອັດຕາແບບດຽວກັນເລີຍນີ້ ອອກມາເທົ່ານີ້ ນີ້ເປັນດອກເບ້ຍຕໍ່ງວດ. ສ່ວນຕົ້ນທຶນບາດນີ້ເນາະ ວິທີການຄິດໄລ່ຕົ້ນທຶນປິ່ນກັນ ເອົາມູນຄ່າຊຳລະຕໍ່ງວດນີ້ເນາະ ມາລົບໃຫ້ດອກເບ້ຍ ນີ້ອອກມານີ້ກໍເປັນຕົ້ນທຶນ. ສ່ວນຕົວນີ້ເນາະ ກໍເອົາມູນຄ່າເງິນກູ້ລົບໃຫ້ເງິນຕົ້ນນີ້ນະ ລົບໃຫ້ຕົວນີ້ນະ ຈະເປັນແນວນີ້ ກະໃຊ້ສູດລາກລົງມາຄືເກົ່າເນາະ. ຕົວນີ້ນີ້ຈະສະດວກ ລູກຄ້ານີ້ບໍ່ຕ້ອງຄິດຍາກເນາະ ວ່າຕ້ອງຈ່າຍຕົວນີ້ເທົ່າໃດ ມີແຕ່ສະແປເງິນສ່ຳນີ້ໂລດ ຄົງທີ່ໄວ້ໂລດ ບໍ່ຫຼຸດບໍ່ເກີນຕົວນີ້ແຫຼະ. ແຕ່ບາດນີ້ມາເບິ່ງຜົນເນາະ ຜົນການໃຫ້ດອກເບ້ຍລວມກັນແລ້ວ ວິທີນີ້ຈະຕົກຢູ່ດອກເບ້ຍຕ້ອງຈ່າຍນະ ລວມແຕ່ຕົ້ນມາຈົນຮອດທ້າຍນະ 334 ລ້ານເນາະ ຕົ້ນທຶນເທົ່າເກົ່າ ເຫັນບໍ່? ບວກກັນມາ 1 ຕື້ເກົ່າ ແຕ່ດອກເບ້ຍ 334 ລ້ານ ທຽບໃສ່ກັບວິທີທີໜຶ່ງເບິ່ງດູເນາະ. ມາເບິ່ງວິທີທີໜຶ່ງ 305 ລ້ານ ລອງມາເບິ່ງ ທຽບໃສ່ກັນ ອັນນີ້ ວິທີທີໜຶ່ງນີ້ 305 ລ້ານເນາະ ວິທີທີສອງ 334 ລ້ານ ຜິດດ່ຽງເນາະ ຜິດດ່ຽງກັນເທົ່າໃດ? ຜິດດ່ຽງກັນຢູ່ 29 ລ້ານ. ອັນນີ້ແມ່ນຜົນເນາະ ຜົນຂອງດອກເບ້ຍທີ່ຈ່າຍເພີ່ມ